ຊີວິດໃນເມືອງໃຫຍ່ປະເທດໄທພີ່ນ້ອງ. ກ່ອນອື່ນກໍຂອບຄຸນປະເທດໄທ ຂອບຄຸນພີ່ນ້ອງຄົນໄທເນາະ ທີ່ໃຫ້ໂອກາດ ແລະ ງານທຳ. ເຮົາເຊື່ອວ່າຫຼາຍໆຄົນກໍແບບວ່າເຂົ້າມາຫາເງິນຫາຫຍັງຢູ່ປະເທດໄທພີ່ນ້ອງ. ແນ່ນອນແຫຼະເນາະ ບ້ານນອກເຮົາຕາມຊົນນະບົດນີ້ ມັນຫາເງິນຄ່ອນຂ້າງທີ່ຈະຍາກພີ່ນ້ອງ. ຫຼາຍຄົນກໍແບບວ່າຕ້ອງຈາກບ້ານຈາກຫຍັງ ລວມເຖິງຕົວເຮົາເອງເນາະ ກໍຕ້ອງຈາກບ້ານຈາກຄອບຄົວ ຈາກບ້ານມາໄກ ມາຫາເງິນຫາຫຍັງ ບໍ່ຫາບໍ່ມາກໍບໍ່ໄດ້ພີ່ນ້ອງເນາະ. ຄືແບບວ່າບ້ານນອກເຮົາຕາມຊົນນະບົດນີ້ ມັນຫາເງິນຄ່ອນຂ້າງທີ່ຈະຍາກພີ່ນ້ອງ. ແບບວ່າຍຸກນີ້ມັນຍຸກສະໄໝມັນປ່ຽນເນາະ ເຮົາກໍຕ້ອງຍອມຮັບ ແລະ ເຮົາກໍຕ້ອງປັບໂຕແບບວ່າໃຫ້ຢູ່ໃຫ້ໄດ້ກັບໂລກປັດຈຸບັນນີ້ເນາະ. ຄືບ້ານນອກເຮົາມັນຫາເງິນຄ່ອນຂ້າງທີ່ຈະຍາກ ເຮົາກໍຄືແບບວ່າຕ້ອງເຂົ້າມາອາໄສປະເທດໄທແຫຼະ ເປັນບ່ອນຫາເງິນຫາຫຍັງເພື່ອທີ່ສົ່ງໃຫ້ຄອບຄົວ. ຫຼາຍຄົນກໍເຮັດໃຫ້ຄອບຄົວແບບວ່າມີຊີວິດທີ່ດີຂຶ້ນພີ່ນ້ອງ ແບບວ່າມີຢູ່ມີກິນແບບຊີ້ນະ. ບາງຄົນກໍປະສົບຄວາມສຳເລັດ ບາງຄົນມາຫາເງິນຢູ່ປະເທດໄທກໍສາມາດສ້າງບ້ານໄດ້ ສາມາດໄດ້ວ່າຊື້ລົດຊື້ຫຍັງໄດ້. ກໍເວົ້າງ່າຍຄືເຮັດໃຫ້ແບບວ່າຊີວິດຄອບຄົວ ແບບວ່າຍົກລະດັບຊີວິດຄອບຄົວໃຫ້ດີຂຶ້ນຫັ້ນນະ ການທີ່ມາຫາເງິນຫາຫຍັງຢູ່ປະເທດໄທ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງ FC ທາງຝັ່ງໄທນຳຄັບຜົມ. ມາພໍ້ກັນອີກແລ້ວພີ່ນ້ອງ ມື້ນີ້ເຮົາກໍຊິເດີນທາງໄປທຳງານເນາະ. ຜູ້ໃດເຂົ້າມາເບິ່ງຄລິບນີ້ແລ້ວກໍຝາກພີ່ນ້ອງເຂົ້າມາໃຫ້ກຳລັງໃຈ ແລ້ວກໍກົດຕິດຕາມ ກົດໄລໃຫ້ນຳເນາະ. ຄືແບບວ່າຊີວິດໃນເມືອງໃຫຍ່ປະເທດໄທກໍແບບນີ້ແຫຼະພີ່ນ້ອງເນາະ. ການທີ່ເຮົາເຂົ້າມາປະເທດໄທ ມາຂາຍແຮງງານ ມາຫາເງິນແບບຊີ້ພີ່ນ້ອງ ເຮົາເຊື່ອວ່າຫຼາຍໆຄົນເນາະ ກໍແບບວ່າມີຄວາມຝັນຄວາມຫວັງ ໜຶ່ງໃນນັ້ນຄືມີຕົວເຮົາເນາະ. ເຮົາກໍມີຄວາມຝັນຄວາມຫວັງພີ່ນ້ອງ ເພື່ອທີ່ຈະແບບມີເງິນສັກກ້ອນໜຶ່ງເນາະ ແບບວ່າເວລາເຮົາແກ່ເຖົ້າໄປ ເຮົາກໍກັບບ້ານໄປ ແລ້ວກໍຕັ້ງຫຼັກເນາະ. ເພາະວ່າປັດຈຸບັນນີ້ເຮົາກໍຕ້ອງຍອມຮັບເນາະວ່າໂລກມັນປ່ຽນໄປຫຼາຍພີ່ນ້ອງເນາະ. ແບບວ່າໂລກເງິນສະໄໝນີ້ ທຸກສິ່ງທຸກຢ່າງມັນຊິໃຊ້ເງິນເບິດເນາະ. ເງິນຄືທຸກຢ່າງແຫຼະພີ່ນ້ອງ ເງິນຄືທຸກຢ່າງ ເງິນກໍຄືແຂ້ງຄືຂາ ເງິນສາມາດແບບວ່າແກ້ບັນຫາໄດ້ທຸກຢ່າງໃນໂລກປັດຈຸບັນນີ້ເນາະ. ເຮົາກໍຕ້ອງດີ້ນລົນຈາກບ້ານຈາກຫຍັງມາຫາເງິນຫາທອງເນາະ. ແທ້ຈິງແລ້ວມັນກະຄືຢ່າງເຮົາເຄີຍເວົ້າແຫຼະພີ່ນ້ອງ ມັນບໍ່ມີໃຜຢາກຈາກບ້ານຈາກຫຍັງ ແຕ່ວ່າດ້ວຍຄວາມແບບວ່າຈຳເປັນໃນຍຸກສະໄໝມັນປ່ຽນເນາະ. ຄືບ້ານນອກເຮົາມັນກະ ງານທຳມັນກະບໍ່ຄ່ອຍຫຼາຍພີ່ນ້ອງ ແລ້ວກະແບບວ່າທຸກມື້ນີ້ເນາະ ມັນແບບວ່າເຮັດຫຍັງມັນກະໃຊ້ເງິນໃນທຸກສິ່ງທຸກຢ່າງແບບຊີ້ນະ. ການທີ່ເຮົາຢູ່ບ້ານນອກ ຫຼືວ່າຢູ່ໃສກໍແລ້ວແຕ່ ໃນປັດຈຸບັນນີ້ມັນກະຄ່ອນຂ້າງທີ່ຈະໃຊ້ເງິນກັນທັງນັ້ນພີ່ນ້ອງ. ເຮົາກໍເລີຍຈຳເປັນຕ້ອງຈາກບ້ານຈາກຫຍັງ ມາຫາເງິນຫາຫຍັງເພື່ອຄອບຄົວ ເພື່ອອະນາຄົດຂອງຕົວເອງເນາະ. ວັນໜຶ່ງເຮົາແກ່ເຖົ້າໄປ ເຮົາອາດຈະຫາບໍ່ໄດ້ພີ່ນ້ອງ. ເຮົາກໍເລີຍເຂົ້າມາຫາຢູ່ປະເທດໄທແຫຼະ ມາອາໄສແຜ່ນດິນໄທ ອາໄສພີ່ນ້ອງຄົນໄທແຫຼະ ທີ່ເພິ່ນແບບວ່າໃຫ້ງານທຳເຮົາ ແລ້ວກະເຮົາກໍຊິໄດ້ມີເງິນເກັບເງິນຫຍັງ ແລ້ວກະສົ່ງເງິນກັບບ້ານພີ່ນ້ອງ ແບບວ່າໃຫ້ຄອບຄົວແບບວ່າມີຊີວິດທີ່ດີຂຶ້ນເນາະ. ຫຼາຍຄົນກໍແບບວ່າຫວັງແບບນັ້ນແຫຼະພີ່ນ້ອງ ການທີ່ເຂົ້າມາຫາເງິນຢູ່ປະເທດໄທເນາະ ກໍຫວັງເພື່ອທີ່ຈະແບບວ່າໃຫ້ຊີວິດດີຂຶ້ນ ແລ້ວກໍໃຫ້ຊີວິດໃຫ້ຄອບຄົວນີ້ດີຂຶ້ນ ມີຢູ່ມີກິນແບບຊີ້ນະ. ກໍບໍ່ໄດ້ຫວັງແບບວ່າຫຍັງມາກມາຍເນາະ ຂໍແຄ່ວ່າເຮົາມີໃຊ້ມີຈ່າຍໃນປັດຈຸບັນນີ້ເນາະ. ເພາະວ່າປັດຈຸບັນນີ້ມັນບໍ່ມີເງິນນີ້ ມັນໃຊ້ຊີວິດຄ່ອນຂ້າງທີ່ຈະລຳບາກພີ່ນ້ອງ ຕາມຊົນນະບົດກະເນາະ. ຍຸກສະໄໝມັນກະປ່ຽນໄປຫຼາຍເນາະ ມັນແບບວ່າມັນບໍ່ຄືເກົ່ານະ ບໍ່ຄືລຸ້ນພໍ່ລຸ້ນແມ່ເຮົາແບບຊີ້. ຍຸກສະໄໝມັນຄ່ອນຂ້າງທີ່ຈະປ່ຽນໄປຫຼາຍ ເຮົາກໍເລີຍວ່າເຂົ້າມາຫາເງິນປະເທດໄທແຫຼະ ແລ້ວກະຄົນລາວຈຳນວນຫຼາຍພີ່ນ້ອງ ທີ່ແບບວ່າເຂົ້າມາຫາເງິນປະເທດໄທເນາະ ຫອບຄວາມຝັນ ຫອບຄວາມຫວັງ ເຂົ້າມາຫາເງິນຫາຫຍັງແບບຊີ້ນະ. ເຮົາກະເຊື່ອວ່າຫຼາຍໆຄົນກະມີຄວາມຫວັງ ມີຄວາມຝັນພີ່ນ້ອງ ກະຕັ້ງໃຈຫາເງິນຫາຫຍັງເນາະ ແລ້ວກະທຳງານ ແລ້ວກະທຳໜ້າທີ່ຕົວເອງໃຫ້ດີທີ່ສຸດພີ່ນ້ອງ. ແລະທີ່ສຳຄັນກະຢ່າລືມ ຢ່າແບບວ່າສ້າງຄວາມວຸ່ນວາຍໃຫ້ປະເທດໄທ ຫຼືວ່າຄົນໄທ ຫຼືວ່າເຈົ້າຂອງໃນປະເທດເນາະ. ຄືແບບເຮົາເຂົ້າມາອາໄສບ້ານເພິ່ນເມືອງເພິ່ນຢູ່ນີ້ ເຮົາກໍຕ້ອງນຶກເຖິງແບບວ່າຄົນເຈົ້າຂອງບ້ານແບບຊີ້ນະ ກໍພະຍາຍາມທີ່ຈະບໍ່ວ່າສ້າງຄວາມວຸ່ນວາຍຫຍັງແບບຊີ້ ຢູ່ໃຫ້ເປັນພີ່ນ້ອງເນາະ. ຢູ່ບ້ານເພິ່ນເມືອງເພິ່ນກະພະຍາຍາມຢ່າສ້າງຄວາມວຸ່ນວາຍຫຍັງ. ຖ້າເຮົາຢູ່ໃຫ້ເປັນມັນກະບໍ່ມີຫຍັງມາກມາຍພີ່ນ້ອງເນາະ. ຄືແບບເຮົາມາທຳງານນະເນາະ ເຮົາບໍ່ໄດ້ແບບມາຫາແບບເລື່ອງນູ້ນນີ້ນັ້ນ ຫຼືວ່າມາຫາແບບວ່າສິ່ງທີ່ແບບວ່າມັນແບບວ່າບໍ່ດີຫັ້ນນະ. ເຮົາກະມາຕັ້ງໃຈເກັບເງິນເກັບຫຍັງ ຫາເງິນຫາຫຍັງແບບຊີ້ພີ່ນ້ອງ. ເພາະວ່າຢ່າລືມວ່າເຮົານະມື້ເຖົ້າ ຄົນລາວເຮົາກະຍັງມີຄວາມໂຊກດີຕົງທີ່ວ່າມີປະເທດໄທເປັນບ່ອນຫາເງິນຫາຫຍັງພີ່ນ້ອງເນາະ. ຖ້າເກີດວ່າບໍ່ມີປະເທດໄທກະບໍ່ຮູ້ວ່າຊິໄປຫາໃສເນາະ. ຄືແບບວ່າຄົນບ້ານນອກຕາມຊົນນະບົດນີ້ ໂອກາດທີ່ຈະ ໄປປະເທດອື່ນ ຫຼືວ່າໂດຍທີ່ບໍ່ແມ່ນປະເທດໄທນີ້ ມັນໂອກາດຄ່ອນຂ້າງທີ່ຈະໜ້ອຍພີ່ນ້ອງເນາະ. ພໍໄປປະເທດອື່ນມັນກໍຕ້ອງແບບວ່າມີຮຽນພາສົງພາສາ ມີໂນ່ນມີນັ້ນ ມັນຍາກຫຼາຍສິ່ງຫຼາຍຢ່າງພີ່ນ້ອງ ແລະ ແບບວ່າໄປໂດຍທີ່ແບບບໍ່ມີຍາດພີ່ນ້ອງໂນ່ນນີ້ນັ້ນ ແບບວ່າທາງຄອບຄົວນີ້ກະບໍ່ຢາກໃຫ້ໄປຢູ່ແລ້ວພີ່ນ້ອງ. ຄືເຮົາມາໄທນີ້ກະມີຍາດພີ່ນ້ອງ ຫຼືວ່າມີໝູ່ຄູ່ແບບຄົນຮູ້ຈັກຫຼາຍຄົນເນາະ ເລີຍແບບວ່າ ບາງຄອບຄົວກໍປ່ອຍໃຫ້ລູກມາຊີ້ນະ ມາທຳງານກັບເອື້ອຍກັບພີ່ກັບນ້ອງແບບຊີ້ນະ ກໍເລີຍທາງຄອບຄົວກໍຕ້ອງປ່ອຍໃຫ້ມາ. ຖ້າເກີດວ່າເຮົາໄປປະເທດອື່ນໂດຍທີ່ບໍ່ແມ່ນປະເທດໄທນີ້ ກະເຮົາເຊື່ອວ່າຫຼາຍໆຄອບຄົວ ພໍ່ແມ່ແບບຊີ້ເນາະ ຄົງຊິແບບບໍ່ປ່ອຍໃຫ້ລູກແບບວ່າໄປແບບຊີ້ເນາະ ເພາະວ່າເຮົາບໍ່ຮູ້ວ່າມັນເປັນຈັ່ງໃດປະເທດອື່ນເນາະ. ຄືຢູ່ໄທນີ້ມັນບໍ່ໄດ້ມີຫຍັງມາກມາຍພີ່ນ້ອງເນາະ. ທີ່ສຳຄັນພີ່ນ້ອງຄົນໄທກັບຄົນລາວເຮົານີ້ ມັນກະນິໄສໃຈຄໍກະຄ້າຍໆກັນ ໂດຍສະເພາະພາສາພີ່ນ້ອງເນາະ ມັນກະເລີຍເຮັດໃຫ້ເຮົາແບບວ່າມາໄທດີກວ່າພີ່ນ້ອງ. ມັນກະມີຂໍ້ດີຫຼາຍສິ່ງຫຼາຍຢ່າງມາທຳງານປະເທດໄທເນາະ. ໜຶ່ງມາຄືແບບວ່າໃກ້ກັນກັບປະເທດລາວເຮົາ ເຮົາສາມາດແບບກັບໄປຕອນໃດກໍໄດ້ເນາະ ແລະກະທີ່ສຳຄັນແບບວ່າ ຖ້າເກີດວ່າເຮົາອອກຈາກບ້ານຈາກຫຍັງມາຫາປະສົບການໃໝ່ໆແບບຊີ້ ມັນກະບາງຄົນກະໄດ້ແບບວ່າວິຊາຕິດໂຕກັບບ້ານໄປພີ່ນ້ອງ. ຢ່າງເຊັ່ນແບບວ່າຄົນໄປທຳງານກໍ່ສ້າງແບບຊີ້ເນາະ ຄືງານກໍ່ສ້າງແນ່ນອນແຫຼະ ແບບຄືມັນເປັນອາຊີບທີ່ແບບວ່າມີງານມາເລື້ອຍໆພີ່ນ້ອງ. ເພາະວ່າຢູ່ບ້ານນອກເຮົາກະນັບມື້ແບບໄວລຸ້ນໜຸ່ມສາວ ຫຼືວ່າຄົນໜຸ່ມຄົນສາວກະນັບມື້ແບບມີຄອບມີຄົວກະຕ້ອງສ້າງບ້ານສ້າງຫຍັງເນາະ. ຖ້າຜູ້ໃດແບບວ່າເຂົ້າມາທຳງານປະເທດໄທ ແລະແບບວ່າມີອາຊີບເປັນແບບວ່າເປັນງານກໍ່ສ້າງ ເຮັດເປັນຫຍັງກະສາມາດແບບວ່າເມືອເຮັດເມືອຫຍັງຢູ່ບ້ານເຮົາໄດ້ເນາະ. ກະມີຫຼາຍຄົນຢູ່ພີ່ນ້ອງ ແບບວ່າເຄີຍມາແບບຊີ້ ມາທຳງານກໍ່ສ້າງ ກະເມືອຢູ່ບ້ານກະໄປແບບວ່າຮັບເໝົາເຮັດງານກໍ່ສ້າງຊີ້ ມັນກະມີແບບວ່າປະສົບການຫຼາຍພີ່ນ້ອງ. ກະແລ້ວແຕ່ເນາະ ແລ້ວແຕ່ຄົນມັກ ບາງຄົນກະຢາກແບບວ່າເຂົ້າມາເຮັດງານຮ້ານອາຫານ ມັນກະແລ້ວແຕ່ພີ່ນ້ອງ ກະມີຫຼາຍງານໃຫ້ເລືອກເນາະ. ແຕ່ວ່າທຸກງານກະ ເຮົາກະຊິໄດ້ບົດຮຽນ ແລະກະຊິໄດ້ອາຊີບ ແລະຖາມວ່າເຮົາຊິແບບວ່າເອົາເມືອແບບວ່າໃຊ້ຈັ່ງໃດຢູ່ບ້ານເຮົາເນາະ. ຄືງານກໍ່ສ້າງນີ້ ມັນໄດ້ໃຊ້ຢູ່ແລ້ວພີ່ນ້ອງ ຄືຢູ່ບ້ານນອກເຮົາແບບຊີ້ເນາະ ຄືແບບຄົນສ້າງບ້ານສ້າງຫຍັງແບບຊີ້ ເພາະວ່ານັບມື້ແບບວ່າຄົນສ້າງຄອບສ້າງຄົວກໍສ້າງບ້ານສ້າງຫຍັງກັນແບບຊີ້. ຖ້າເກີດວ່າເຮົາມີວິຊາແບບວ່າມີແບບວ່າຄວາມຮູ້ແບບງານກໍ່ສ້າງອີ່ຫຍັງແບບຊີ້ ມັນກໍສາມາດແບບໄປຫາລ້ຽງຊີບໄດ້ສະບາຍພີ່ນ້ອງ. ແຕ່ຮ້ານອາຫານມັນກະໄດ້ຄືກັນພີ່ນ້ອງ ແຕ່ວ່າເວລາເຮົາຊິໄປເປີດຮ້ານອາຫານຕາມຊົນນະບົດ ເຮົາກໍຕ້ອງຫາທຳເລໃຫ້ດີເນາະ. ຖ້າເກີດວ່າທຳເລບໍ່ດີ ແລ້ວກະຜູ້ຄົນບໍ່ຫຼາຍ ມັນກະບໍ່ສາມາດທີ່ຈະແບບວ່າຂາຍໄດ້ເນາະ. ມັນບໍ່ຄືແບບວ່າງານກໍ່ສ້າງ ງານກໍ່ສ້າງນີ້ມັນເຮັດໄດ້ທຸກທີ່ນະພີ່ນ້ອງ. ກະສາມາດແບບວ່າເມືອແບບວ່າຖ້າກັບໄປ ຖ້າຜູ້ໃດມີປະສົບການເຮັດງານກໍ່ສ້າງ ແບບວ່າເຮັດກ່ຽວກັບບ້ານກັບຫຍັງ ຖ້າເກີດວ່າມີປະສົບການນີ້ ກະສາມາດແບບວ່າເມືອເຮັດຢູ່ບ້ານເຮົາໄດ້ເນາະ ຕາມຊົນນະບົດແບບຊີ້ ກະມີຄົນຈ້າງແບບວ່າສ້າງບ້ານສ້າງຫຍັງພີ່ນ້ອງ. ເພາະວ່າທຸກມື້ນີ້ຄືຢ່າງເຮົາເວົ້າເນາະ ຄົນສ້າງຄອບຄົວໃໝ່ກະຢາກມີບ້ານມີຫຍັງ ກະແບບວ່າເຮົາກະສາມາດໄປຮັບເໝົາໄດ້ແບບຊີ້ນະ. ນັ້ນແຫຼະພີ່ນ້ອງ ຄລິບນີ້ກະບໍ່ມີຫຍັງຫຼາຍເນາະ ກະຂອບຄຸນພີ່ນ້ອງ FC ຫຼາຍທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ ຝາກພີ່ນ້ອງເຂົ້າມາໃຫ້ກຳລັງໃຈແດ່ເດີ. ເອົາໄວ້ພໍ້ກັນຄລິບໜ້າ ຢ່າລືມກົດຕິດຕາມ ກົດໄລ ກົດກະດິ່ງໃຫ້ນຳ. ພໍ້ກັນຄລິບໜ້າພີ່ນ້ອງ ສະບາຍດີ ສະຫວັດດີຄັບຜົມ.